ນີ້ມາຕາມຕໍ່ອີກໜຶ່ງແຟຊັນທີ່ຈະຈັດຂຶ້ນໃນໄວໆນີ້ ເຊິ່ງເປັນການເປີດຕົວຮ້ານ ເອີ້ນໄດ້ວ່າເປັນຮ້ານຄຳເພົ້າສັ່ງໄດ້ ຫຼືວ່າເປັນຫ້ອງເສື້ອອ້າຍຄຳເພົ້ານັ້ນເອງ ເຊິ່ງວ່າຈະຈັດຂຶ້ນໃນໄວໆນີ້ ສ່ວນວ່າຈະຢູ່ໃສ ເອົາເປັນວ່າໄປຕິດຕາມ. ອີກໜຶ່ງງານເດີນແບບທີ່ຈະຈັດຂຶ້ນໃນວັນເສົາທີ່ຈະມາເຖິງນີ້ ກັບງານ XKPW ຊຽງຂວາງ International Fashion Week 2019 ເຊິ່ງເປັນງານເປີດໂຕຮ້ານຕັດເຄື່ອງແບຣນດັງ ຄຳເພົ້າສັ່ງໄດ້ ສາຂາແຂວງຊຽງຂວາງ ພ້ອມກັບແຟຊັນໂຊຈາກທາງຮ້ານຄຳເພົ້າສັ່ງໄດ້ ແລະ ເອກໂພໄຊຜ້າໄໝ ໂດຍທ່ານຈະໄດ້ພົບກັບການສະແດງສຸດພິເສດຈາກຊຸບຕາຕ້າເອແພັກ ພົບກັບການເດີນແບບຈາກສາວເຈນນີ້ ມິສເວີລລາວ 2017 ສາວໂຢໂຢ ມິສທົວຣິຊຶມຄວີນລາວ 2018 ໂສລະຍາ ແອງຈີ ແລະ ສາວແຮນນາ ມິສທີນລາວ 2019 ພ້ອມກັບໜຸ່ມສຸດຮອດ ເທເລີ ສີສົມບັດ ໜຸ່ມອິນດູ ໜຸ່ມວິລລີນ້ອຍ ແລະ ພິທີກອນຊື່ດັງ ໜຸ່ມຕຸ້ຍ ໂອເວີແດນ ແລະ ຍັງມີສິນລະປິນອີກຫຼາກຫຼາຍທ່ານເຂົ້າຮ່ວມງານນີ້. ທີ່ສຳຄັນ ງານນີ້ຈະໄດ້ຈັດຂຶ້ນໃນວັນເສົາທີ 14 ກັນຍາທີ່ຈະມາເຖິງນີ້ ທີ່ພັດຕາຄານລາວສຳພັນ ແຂວງຊຽງຂວາງ ເລີ່ມແຕ່ເວລາ 19 ໂມງ 30 ເປັນຕົ້ນໄປ. ສຳລັບພໍ່ແມ່ພີ່ນ້ອງທ່ານໃດທີ່ຢູ່ທາງແຂວງຊຽງຂວາງ ກໍສາມາດໄປຮ່ວມງານກັນໄດ້. ເປັນອີກໜຶ່ງງານດີໆທີ່ນຳມາຝາກກັນ. ເອີ້ນໄດ້ວ່າທ່ານຈະໄດ້ພົບກັບສິນລະປິນທີ່ຫຼາກຫຼາຍເລີຍ. ງານນີ້ມີເຊີໄພຣສ໌ຈາກເຫຼົ່າຄົນດັງກັນຢ່າງແນ່ນອນ ກັບການເປີດໂຕຫ້ອງເສື້ອຄຳເພົ້າສັ່ງໄດ້ ສາຂາແຂວງຊຽງຂວາງ.